ພະຍາກອນອາກາດປະຈຳວັນທີ 8 ມີນາ 2026 ວັນແມ່ຍິງສາກົນ. ປະເທດລາວນີ້ຍັງຕົກຢູ່ພາຍໃຕ້ຄວາມກົດອາກາດຕ່ຳຂອງອາກາດຮ້ອນໃນລະດັບຄ່ອຍຫາປານກາງ, ບວກກັບກະແສລົມຕາເວັນອອກພັດປົກຄຸມ, ເຮັດໃຫ້ສະພາບອາກາດໂດຍລວມນີ້ເຢັນລົງເລັກນ້ອຍໃນຕອນກາງຄືນ ແລະກໍຮ້ອນຂຶ້ນໃນຊ່ວງກາງເວັນ. ມາເບິ່ງອຸນຫະພູມທາງພາກເໜືອນີ້, ພາກເໜືອນີ້ອຸນຫະພູມຕ່ຳສຸດຢູ່ທີ່ 15 ຫາ 20 ອົງສາ, ສູງສຸດຢູ່ທີ່ 22 ຫາ 30 ອົງສາ. ພາກກາງນີ້ຕ່ຳສຸດຢູ່ທີ່ 18 ຫາ 21 ອົງສາ, ສູງສຸດຢູ່ທີ່ 27 ຫາ 32 ອົງສາ. ພາກໃຕ້ນີ້ຕ່ຳສຸດຢູ່ທີ່ 18 ຫາ 22 ອົງສາ, ສູງສຸດຢູ່ທີ່ 29 ຫາ 33 ອົງສາ. ສຳລັບເຂດພູສູງ, ພູດອຍນີ້ແມ່ນອາກາດເຢັນ. ມາເບິ່ງເມກນີ້ ຈະມີເມກປົກຄຸມບາງສ່ວນຢູ່ທາງພາກເໜືອ ແລະກໍປົກຄຸມໜາແໜ້ນຢູ່ບາງເຂດຂອງພາກເໜືອ ເຊັ່ນ ແຂວງຫົວພັນ, ແຂວງຜົ້ງສາລີ. ມາເບິ່ງຝົນນີ້ຈະພະຍາກອນຕາມສອງແບບ. ແບບທີໜຶ່ງນີ້ແບບ ECMWF ເຊິ່ງເປັນແບບທີ່ນິຍົມໃຊ້ຫຼາຍ. ແມ່ນຈະມີຝົນຢູ່ແຂວງຜົ້ງສາລີ ແລະກໍຢູ່ໄຊສົມບູນ, ແຕ່ວ່າຝົນນີ້ລະດັບຄ່ອຍ, ລະດັບຄ່ອຍໆ ບໍ່ແມ່ນແຮງເນາະ. ຖ້າວ່າເບິ່ງຕາມແບບຈຳລອງ CION ນີ້ ຝົນຕົກນີ້ມີຫຼາຍພື້ນທີ່ ເຊັ່ນ ຜົ້ງສາລີ, ອຸດົມໄຊ, ບໍ່ແກ້ວ, ຫຼວງນ້ຳທາ ແລະກໍບາງເຂດຂອງໄຊສົມບູນ ຕົກໃນລະດັບຄ່ອຍ. ແບບຈຳລອງແບບ CION ນີ້ແມ່ນເຂົາບໍ່ຄ່ອຍນິຍົມໃຊ້ ຍ້ອນວ່າມັນຈະເໝາະກັບເຂດພູສູງ ແລະກໍມີຄວາມແມ່ນຍຳໜ້ອຍກວ່າ ECMWF, ແຕ່ວ່າມັນກໍເປັນທາງເລືອກໜຶ່ງໃນການພະຍາກອນອາກາດ. ມາເບິ່ງລົມນີ້ຍັງຄົງໄດ້ຮັບອິດທິພົນຈາກກະແສລົມຕາເວັນອອກ ພັດຜ່ານໃນລະດັບຄ່ອຍຫາປານກາງ, ໂດຍສະເພາະແມ່ນຢູ່ແຂວງສະຫວັນນະເຂດ. ສ່ວນແຂວງອື່ນໆແມ່ນລະດັບຄ່ອຍ. ມາເບິ່ງ PM 2.5 ນີ້ແມ່ນຍັງກະຈາຍຕົວຢູ່ຫຼາຍພື້ນທີ່ຂອງປະເທດ, ໂດຍສະເພາະແມ່ນຢູ່ທາງພາກເໜືອ, ມີຄ່າ AQI ນີ້ເກືອບເຖິງລະດັບມາດຕະຖານ, ຖືວ່າຍັງຢູ່ໃນລະດັບປານກາງ.